ຢ່າຟ້າວເລື່ອນໄປໃສເດີ້ ຢ່າຟ້າວປັດໄປໃສ. ຊິອ່ານຂໍ້ຄວາມນີ້ໃຫ້ຟັງ. ຫຼັງຈາກທີ່ໄດ້ຟັງແລ້ວ ທຸກຄົນຮູ້ສຶກແນວໃດ? ຊ່ວຍກົດຄອມເມັນບອກແດ່. ເພິ່ນເວົ້າວ່າ ຄວາມເກັ່ງບໍ່ໄດ້ໝາຍຄວາມວ່າເໜືອກວ່າທຸກຄົນ. ຄວາມຄິດບໍ່ໄດ້ຖືກຕ້ອງສະເໝີໄປ. ຢ່າເບິ່ງຕົວເອງເປັນສູນກາງ. ຢ່າຄິດວ່າຄົນອື່ນຕ້ອງເຫັນດ້ວຍ ຫຼືວ່າເຫັນນຳກັບເຮົາ. ເກັ່ງສ່ຳໃດກໍຍັງຕ້ອງຮຽນຮູ້, ສະຫຼາດສ່ຳໃດກໍຍັງຕ້ອງຮັບຟັງ. ຄົນທີ່ຄິດວ່າຕົວເອງເປັນເລີດ ອາດຈະພາດໂອກາດພັດທະນາຕົວເອງ. ຄົນທີ່ຖ່ອມຕົນຈະເປີດໃຈ ແລະ ເຕີບໃຫຍ່ໂດຍບໍ່ມີວັນສິ້ນສຸດ. ຫຼັງຈາກທີ່ໄດ້ຟັງຂໍ້ຄວາມນີ້ ທຸກຄົນຮູ້ສຶກແນວໃດ? ສຳລັບເຮົາເອງນີ້ ຮູ້ສຶກວ່າມັນແມ່ນຄວາມຈິງເລີຍເນາະ ທີ່ເພິ່ນເວົ້າມານະ. ອັນນີ້ຢູ່ນຳແອັບເທຣດເດີ້. ຄັນວ່າໃຜຢາກເຂົ້າໄປອ່ານ ຫຼືວ່າເຂົ້າໄປເບິ່ງ ກໍສາມາດເຂົ້າໄປເບິ່ງໄດ້. ຊື່ເຈົ້າຂອງຊ່ອງເພິ່ນວ່າ Rich Book Live 123 ເປັນພາສາອັງກິດ.